ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະພີ່ນ້ອງ. ກະດຽວນີ້ເນາະ ຄູດອຍຢູ່ລະຫວ່າງທາງພີ່ນ້ອງເອີຍເນາະ ນີ້ ກະບ່ອນນີ້ເປັນທາງຫຼວງເນາະ ເປັນທາງລະຫວ່າງເມືອງຜາອຸດົມຫາເມືອງຫ້ວຍຊາຍພີ່ນ້ອງເນາະ. ນີ້ກະເບື້ອງນີ້ເປັນທາງໄປເມືອງຫ້ວຍຊາຍເນາະ ແລ້ວກະເບື້ອງນີ້ກະເປັນທາງທີ່ວ່າໄປເມືອງຜາອຸດົມພີ່ນ້ອງເອີຍເນາະ. ຄູດອຍມາຢູ່ບ່ອນນີ້ພີ່ນ້ອງ ນີ້ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ນີ້ມັນມີທາງແຍກເຂົ້າບ່ອນນີ້ພີ່ນ້ອງເນາະ. ຫວັງວ່າພໍ່ແມ່ພີ່ນ້ອງກະໜ້າຈະຈື່ພີ່ນ້ອງເອີຍເນາະ ເພາະວ່າບ່ອນນີ້ເປັນທາງແຍກເຂົ້າ ກໍຄືບ່ອນທີ່ວ່ານ້ອງຕູນຕອກ ແລ້ວກະນ້ອງລິນທອນຢູ່ກັບແມ່ໃນປ່າພີ່ນ້ອງເອີຍເນາະ. ນີ້ ກະມື້ນີ້ຄູດອຍໄດ້ຜ່ານມາພີ່ນ້ອງເອີຍເນາະ ກະເລີຍຈະມາແວ່ຫານ້ອງລິນທອນກັບນ້ອງຕູນຕອກພີ່ນ້ອງເນາະ. ກະຢາກເອົາຂະໜົມມາໃຫ້ນ້ອງໆເພິ່ນພີ່ນ້ອງເນາະ ກະບໍ່ມີຫຍັງ ກະຈະມີແຕ່ຂະໜອກຂະໜົມນີ້ແຫຼະ ທີ່ວ່າຈະມາຕ້ອນນ້ອງໆເພິ່ນພີ່ນ້ອງເອີຍເນາະ. ເພາະວ່ານ້ອງໆເພິ່ນກະຢູ່ນີ້ກະໜ້າຈະບໍ່ໄດ້ກິນ ໜ້າຈະບໍ່ມີຂາຍນະພີ່ນ້ອງ ໜ້າຈະບໍ່ມີບ່ອນຊື້ນະເນາະ. ກະມື້ນີ້ຄູດອຍມາກະເລີຍຢາກຈະເອົາຂະໜົມມາໃຫ້ນ້ອງເພິ່ນພີ່ນ້ອງເນາະ. ນີ້ ປາໂທ້ ອັນນີ້ກະເປັນສວນຂອງເອື້ອຍພອນພີ່ນ້ອງເນາະ. ນີ້ ຕອນນັ້ນຄູດອຍມາກະຍັງບໍ່ມີຫຍັງເທື່ອພີ່ນ້ອງເນາະ. ນີ້ ກະດຽວນີ້ກະຄື ໂອ້ໂທ້ ນີ້ ມະເຂືອພີ່ນ້ອງເນາະ. ນີ້ ມະເຂືອງາມໆພີ່ນ້ອງເນາະ. ນີ້ ໂຕນີ້ກະມະເຂືອ ປາໂທ້ເນາະ. ທາງນີ້ກະ ນີ້ ມີຍອດໝາກອຶ ຍອດໝາກໜ່ຳພີ່ນ້ອງເນາະ. ນີ້ ປາໂທ້ ນີ້ ຍອດໝາກໜ່ຳຄວາມງາມພີ່ນ້ອງເນາະ. ນີ້ ພຸ້ນ ທາງພຸ້ນຄືກັນ ນີ້ ເປັນຍອດໝາກໜ່ຳເນາະ. ນີ້ ທາງພີ້ກະມີຢູ່ແຄມຮົ້ວຄືກັນພີ່ນ້ອງເອີຍເນາະ. ນີ້ ປາໂທ້ ກົກມັນຄວາມງາມພີ່ນ້ອງເນາະ. ນີ້ ກຳລັງມີໝາກນ້ອຍໆໜຶ່ງ ນີ້ ທາງນີ້ກະຈະມີປະຕູແບບນີ້ເນາະ. ດຽວຂໍອະນຸຍາດເປີດເດີ ຈະເອົາລົດເຂົ້າກ່ອນພີ່ນ້ອງເອີຍເນາະ ເພາະວ່າຖ້າບໍ່ເປີດປະຕູກໍຄືລົດຈະເຂົ້າໄປບໍ່ໄດ້. ປາໂທ້ເນາະ ອັນນີ້ທຳໄມມັນຂັດແທ້ ມັນເປັນຫຍັງໂຕນີ້ ມັນຄືບໍ່ໄດ້. ໂອ້ໂທ້ ໜ້າຈະໄດ້ແລ້ວເນາະພີ່ນ້ອງ ສ່ຳນີ້. ດຽວຄູດອຍຈະເອົາລົດຂຶ້ນໄປເທິງພຸ້ນເນາະ ແຕ່ວ່າບໍ່ຮູ້ວ່ານ້ອງເພິ່ນຈະຢູ່ຫຼືບໍ່ຫັ້ນນະ. ປາໂທ້ ອາກາດມື້ນີ້ພີ່ນ້ອງເອີຍເນາະ ສຸດຄວາມທີ່ວ່າມັນໜາວ ສຸດເລີຍ. ຄູດອຍກະໃສ່ມໍເຕີໄຊພີ່ນ້ອງເນາະ ເສັ້ນທາງກະຄືພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະ ເປັນທາງລູກລັງ ແຕ່ວ່າມື້ນີ້ໄຄໜ້ອຍໜຶ່ງພີ່ນ້ອງເອີຍເນາະ ທີ່ວ່າຝົນຕົກມື້ຄືນໜ້ອຍໜຶ່ງ ເຮັດໃຫ້ທາງມັນບໍ່ເປັນຝຸ່ນຫຼາຍເນາະ. ຖ້າຫາກວ່າຝົນບໍ່ຕົກນີ້ ໂອ້ໂທ້ ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງສະພາບເສັ້ນທາງ ຖ້າຫາກວ່າຝົນບໍ່ຕົກນີ້ ສຸດຍອດເລີຍ ຂີ້ຝຸ່ນຄວາມຫຼາຍ. ນີ້ ໃຫ້ແຕ່ພໍ່ແມ່ພີ່ນ້ອງໄດ້ເບິ່ງນີ້ ຮອຍລົດເຂົ້າ ຄວາມຂີ້ຝຸ່ນຫຼາຍ. ນີ້ ນີ້ ປາໂທ້ ຈົນວ່າເປັນແບບນີ້ເລີຍ. ເບິ່ງທາງແຄມທາງນີ້ພີ່ນ້ອງເນາະ ຂີ້ຝຸ່ນ. ເບິ່ງແຕ່ຕົ້ນໄມ້ໃບຫຍ້າພີ່ນ້ອງເນາະ ບໍ່ເປັນສີຂຽວເລີຍ ເປັນສີຂີ້ຝຸ່ນເລີຍພີ່ນ້ອງເອີຍເນາະ. ຄູດອຍກະເດີນທາງດ້ວຍມໍເຕີໄຊ. ປ້າ ມື້ນີ້ອາກາດໜາວພີ່ນ້ອງ ສຸດເລີຍຄວາມເຢັນ. ໂທ້ ຄູດອຍຊ້ອນເສື້ອສາມໂຕພີ່ນ້ອງເອີຍ ແຕ່ວ່າມັນຍັງໜາວແຮງ. ດຽວເຮົາຈະຂີ່ລົດໄປນຳກັນເລີຍພີ່ນ້ອງເອີຍ. ເອົາໄດ້ບໍ່ຕົວນີ້ເນາະ? ໂອ້ຍ ອັນນີ້ຍັງເຂົ້າບໍ່ໄດ້ເນາະ ຕ້ອງໄດ້ເປີດເນາະ. ເຮົາຕ້ອງອັດກ່ອນ ເພາະວ່າຖ້າບໍ່ອັດກະ ບຶດໜຶ່ງຢ້ານມີສັດມີຫຍັງເຂົ້າເນາະ ແລ້ວເພິ່ນຊິໂທດເຮົາພີ່ນ້ອງເອີຍ. ເຮົາເຂົ້າມາແລ້ວເຮົາຕ້ອງອັດກ່ອນແບບນີ້. ໂອເຄ ບັດນີ້ເຮົາໄປຕໍ່ບັດນີ້. ໂອ້ ໜາວ. ຮອດແລ້ວພີ່ນ້ອງເອີຍເນາະ. ແຕ່ວ່າຢູ່ເຮືອນນີ້ກໍຄືມິດອິມລິມພີ່ນ້ອງ ຄິດວ່າໜ້າຈະບໍ່ຢູ່ເນາະ. ນີ້ ບໍ່ຮູ້ວ່າໄປທາງໃດພີ່ນ້ອງເອີຍ. ໂອ້ ທາງນັ້ນກະມີບ່ອນເພິ່ນທາງນີ້ ກະບໍ່ຮູ້ວ່າເປັນເອື້ອຍພອນເພິ່ນຫຼືບໍ່ນະ. ດຽວເຮົາມາເບິ່ງໃນເຮືອນກ່ອນເນາະ ວ່າເພິ່ນບໍ່ຢູ່ດົນແລ້ວ ຫຼືວ່າເພິ່ນຫາກໍໄປຕອນເຊົ້າ. ກະມາມື້ນີ້ພີ່ນ້ອງເນາະ ນີ້ ປົກກະຕິກໍຄືຄົນບໍ່ຢູ່ມັນຈະມີໝາຢູ່ບ່ອນນີ້ເນາະ ແຕ່ວ່າມື້ນີ້ກໍຄືໝາກໍບໍ່ເຫັນ. ກະເບິ່ງລັກສະນະບ້ານກໍເສົ້າໆໝອງໆ ພີ່ນ້ອງເນາະ ໜ້າຈະບໍ່ຢູ່ໄດ້ຫຼາຍມື້ ຕາມທີ່ຄູດອຍເບິ່ງເນາະ. ນີ້ ຫ້ອງນ້ຳເພິ່ນກໍໃສ່ກະແຈ. ປາໂທ້ ອັນນີ້ຄິດວ່າແມ່ນກະແຈ ບໍ່ແມ່ນພີ່ນ້ອງເອີຍ. ຕາມຄູດອຍເບິ່ງນີ້ກໍຄິດວ່າໜ້າຈະບໍ່ຢູ່ໄດ້ຫຼາຍມື້ພີ່ນ້ອງເນາະ. ນີ້ ເບິ່ງສະພາບການບ່ອນດັງໄຟນີ້ກໍຮູ້ແລ້ວ ກໍຄືບໍ່ໄດ້ດັງໄຟໄດ້ຫຼາຍມື້ແລ້ວ. ຖ້າຫາກວ່າໄປຕອນເຊົ້ານີ້ກໍຄືບ່ອນນີ້ມັນ ບ່ອນດັງໄຟນີ້ມັນກໍຈະຍັງໄໝ້ຢູ່ ແຕ່ວ່າໂຕນີ້ກໍຄືບ່ອນດັງໄຟກໍໜ້າຈະບໍ່ໄດ້ດັງຫຼາຍມື້ແລ້ວພີ່ນ້ອງເອີຍເນາະ. ຫ້ອງນ້ຳກໍໃສ່ກະແຈ. ໂທ້ ໂຕນີ້ກໍໝາກເຜັດພີ່ນ້ອງເນາະ ກຳລັງຟື້ນຄືນຊີບ. ມີໝາກສອງອັນ ມີໝາກສອງໜ່ວຍ. ເບິ່ງບ່ອນອາບນ້ຳອາບທ່າກະ ນີ້ ເສົ້າໆໝອງໆ ມັນບໍ່ມີຮອຍຄົນມາອາບຢູ່ນີ້ ມາໃຊ້ຢູ່ນີ້ດົນແລ້ວພີ່ນ້ອງເອີຍເນາະ. ກະຄິດວ່າໜ້າຈະບໍ່ຢູ່ໄດ້ຫຼາຍມື້ພີ່ນ້ອງ ຕາມທີ່ວ່າຄູດອຍເບິ່ງເນາະ. ກໍຄືເປັດໄກ່ມັນຫຍັງກະບໍ່ມີພີ່ນ້ອງ ບໍ່ຮູ້ວ່າຫາຍໄປໃສ. ປົກກະຕິກໍຄືຄົນບໍ່ມີ ຄົນບໍ່ຢູ່ ກໍຄືສັດນີ້ຍັງຢູ່ພີ່ນ້ອງເນາະ. ແຕ່ວ່າມື້ນີ້ກໍຄືທັງໝາ ທັງເປັດ ທັງໄກ່ ມາຫຍັງກໍຄືບໍ່ເຫັນຈັກໂຕເລີຍພີ່ນ້ອງເນາະ. ນີ້ ປົກກະຕິມັນຈະມີໄກ່ແມ່ງຳຢູ່ນີ້ ມັນຈະມີໄກ່ແມ່ລູກອ່ອນເນາະ ນີ້. ກໍຄືເປັດໄກ່ໝາ ແມ່ນຫຍັງກໍບໍ່ເຫັນພີ່ນ້ອງເນາະ ບໍ່ຮູ້ວ່າໄປທາງໃດ. ເຈົ້າຂອງມັນໄປຫຍັງກໍບໍ່ຮູ້ພີ່ນ້ອງເນາະ ກະບໍ່ຮູ້ວ່ານ້ອງລິນທອນ ນ້ອງຕູນຕອກ ກັບເອື້ອຍພອນເພິ່ນໄປທາງໃດເນາະ. ປົກກະຕິທີ່ວ່າຄູດອຍໄປຫຼາຍເທື່ອພີ່ນ້ອງເນາະ ຖ້າຫາກວ່າຄົນບໍ່ຢູ່ ກະຈະມີໝາ ໝາກະຈະມັດບ່ອນນີ້ພີ່ນ້ອງເນາະ. ນີ້ ບ່ອນນີ້ກະຍັງມີເຊືອກທີ່ວ່າເພິ່ນມັດໝາຢູ່ພີ່ນ້ອງເນາະ. ນີ້ ນີ້ເປັນເຊືອກ ແຕ່ວ່າໝາບໍ່ເຫັນ. ກໍຄືປົກກະຕິຖ້າຄູດອຍມາແລ້ວກະບໍ່ເຫັນຄົນ ກະຈະມີໄກ່ ມີໄກ່ມີໝາຢູ່ເຝົ້າເຮືອນນີ້ນະພີ່ນ້ອງເນາະ. ແຕ່ວ່າມື້ນີ້ກໍຄືທັງຄົນທັງສັດກໍຄືບໍ່ເຫັນ ທັງຄົນທັງໝາທັງໄກ່ເນາະ. ກະບໍ່ຮູ້ວ່າເອື້ອຍພອນເພິ່ນພາລູກໄປໃສ ກະເທື່ອໜ້າເນາະ ຖ້າຫາກວ່າຄູດອຍໄດ້ມາທາງນີ້ຕື່ມ ຄູດອຍກະຈະມາແວ່ເບິ່ງເນາະພີ່ນ້ອງເອີຍ. ກະມື້ນີ້ກະໜ້າຈະບໍ່ຢູ່ ແລ້ວກະບໍ່ຮູ້ໄປໃສຕື່ມ ເພາະວ່າຕາມທີ່ວ່າຄູດອຍເບິ່ງເຮືອນນີ້ກະຄືໜ້າຈະບໍ່ຢູ່ໄດ້ຫຼາຍມື້ພີ່ນ້ອງເນາະ. ໂທ້ ສຸດເລີຍພີ່ນ້ອງເນາະ. ເອີຍ ໜາວນີ້ ຄູດອຍຊ່ອນເຄື່ອງສອງສາມໂຕກໍຄືໜາວພີ່ນ້ອງ ຂີ່ລົດຈັກມາສຸດເລີຍ. ເບິ່ງໜ້າຕາຄູດອຍຈົນວ່າຊີດຄລ້ຳໝົດພີ່ນ້ອງເອີຍເນາະ. ກໍຈະປະມານນີ້ພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຄືຄູດອຍໄດ້ວ່າແຫຼະ ຄູດອຍຄິດວ່າຈະເອົາຂະໜົມມາຝາກໃຫ້ນ້ອງລິນທອນ ແລ້ວກະນ້ອງຕູນຕອກພີ່ນ້ອງ ເພາະວ່າບໍ່ໄດ້ມາຫາເພິ່ນດົນແລ້ວຫັ້ນນະເນາະ. ຕັ້ງແຕ່ກ່ອນຄູດອຍຈະໄປທຳພາລະກິດພຸ້ນແຫຼະເນາະ. ແຕ່ວ່າຫຼັງຈາກໄປເຮັດພາລະກິດມາ ຄູດອຍກັບທີມງານກະມາ ຄູດອຍກະໄປຫາລູກຫາເມຍຢູ່ບ້ານພຸ້ນສອງມື້ ແລ້ວກະມື້ນີ້ຄູດອຍກະຈະມາເມືອງຜາອຸດົມພີ່ນ້ອງເອີຍເນາະ. ແລ້ວກະຈະມາແວ່ຫານ້ອງຕູນຕອກ ແລ້ວກະນ້ອງລິນທອນ ແລ້ວກະຈະເອົາຂະໜົມມາໃຫ້ນ້ອງໆເພິ່ນຫັ້ນນະເນາະ. ຄິດວ່ານ້ອງໆເພິ່ນກະໜ້າຈະບໍ່ໄດ້ກິນດົນຫັ້ນແຫຼະເນາະ ກະເລີຍມາຫາ ແລ້ວກະບໍ່ເຫັນພີ່ນ້ອງ ຄືພໍ່ແມ່ພີ່ນ້ອງໄດ້ເຫັນຫັ້ນແຫຼະ. ປົກກະຕິກະຄືຄັ້ງທີ່ວ່າຜ່ານໆມານະ ຄູດອຍມາກະຄືຖ້າບໍ່ມີຄົນຢູ່ກໍຈະມີສັດຫັ້ນນະ ກໍຄືເປັນໝາເປັນໄກ່ກໍຈະຢູ່ນີ້ຫັ້ນນະ. ແຕ່ວ່າມື້ນີ້ຄູດອຍມາກໍຄືທັງຄົນ ແລ້ວກໍທັງເປັດ ທັງຄົນ ທັງໄກ່ ທັງໝາ ມັນຫຍັງກໍບໍ່ເຫັນເນາະ. ແຕ່ວ່າເບິ່ງບ້ານກໍຄືມອງໆຢູ່ ໜ້າຈະບໍ່ຢູ່ໄດ້ຫຼາຍມື້ແຫຼະພີ່ນ້ອງເອີຍເນາະ. ກະເທື່ອໜ້າຖ້າຫາກວ່າຄູດອຍໄດ້ຜ່ານມາທາງນີ້ຕື່ມ ຄູດອຍກະຈະເຂົ້າມາເບິ່ງເນາະ ວ່າເພິ່ນໄປໃສຫັ້ນນະ ພາລູກພາເຕົ້າໄປທາງໃດຫັ້ນນະ. ສ່ວນກໍຄືເປັນໄກ່ເປັນໝາ ແລ້ວກະເພິ່ນເອົາໄປປະຢູ່ໃສນະ ຫຼືວ່າເພິ່ນລັກແລ້ວບໍ່ນະເນາະ. ກະຈະປະມານນີ້ເນາະ ແລ້ວກະສຸດທ້າຍກະຂໍອວຍໄຊໃຫ້ພອນໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາເນາະ. ສ່ວນຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນຈະເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງອົກກຳລັງໃຈກັນຄືເກົ່າຄືເດີມເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ. ສະບາຍດີ.